ປລະຫວ່າງບ້ານສູ່ບ້ານທຸກຄົນນະ. ຜູ້ສາວ ນີ້ແຫຼະຜູ້ສາວ. ຂໍອະນຸຍາດ ຊື່ເຈົ້າແນວໃດກໍ? ຍິ້ມ ວ້າ ປະຈັກປີໄດ້? ເຫິງເຕີບ ເຫິງແລ້ວ ເຫິງ 3 ປີແລ້ວ. ເອົາຜົວບ້ານໃດ? ເອົາໃນບ້ານນີ້. ອໍ ເອົາເມຍໃໝ່ອີກ. ເອົາເມຍໃໝ່ລະຜົວກະ. ເຈົ້າຍັງບໍ່ເອົາ. ຊື່ແນວໃດກໍເຈົ້າ? ກອງຕີ. ກອງຕີ ຕີກອງ ບໍ່ແມ່ນບໍ່? ກອງຕີ ສາວກອງຕີບ້ານ. ເອົາ ກາບທັກທາຍ ແລະກະສະບາຍດີເບິດທຸກຜູ້ທຸກຄົນນະ. ຂໍຍິນດີເຂົ້າສູ່ຊ່ອງບ່າວລາວເງິນ ວິຖີຊາວບ້ານຄືເກົ່າເຊັ່ນເດີມທຸກຄົນເອີຍ. ຕອນນີ້ເຮົາກະກຳລັງຢູ່ບ້ານກະສົກໃຕ້ ແລະເຮົາກະຊິໄປບ້ານກະສົກເໜືອນະທຸກຄົນເອີຍ. ເສັ້ນທາງເພິ່ນນີ້ກະນີ້ແຫຼະ ນີ້ຊິເລາະແຫຼະໄປຕາມແມ່ນ້ຳເຊໂຕນີ້ນະ ເຊຊຳຊອຍໄດ໋ໂຕນີ້ນະ. ກະມາໄຫຼມາແຕ່ພູ້ນະ ກະມາຜ່ານບ້ານກະສົກນີ້ທຸກຄົນເອີຍ. ມາຜ່ານບ້ານກະສົກ ບ້ານໜອງຜືນະ ເຊກະຊິເລາະລຽບພຸ້ນລະ ລົງໄປລຸ່ມໆພຸ້ນລະທຸກຄົນເອີຍ. ແຕ່ເຮົາກະຊິໄປບ້ານກະສົກເໜືອນີ້ ໃຫ້ທຸກຄົນນີ້ເບິ່ງນຳກັນນະ. ເສັ້ນທາງຂອງເພິ່ນກະຊິລັດເລາະໄປຕາມນີ້ ແລ້ວກະເຂົ້າປ່າໄປນີ້ນະ. ໄປ ເຮົາກະຊິຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງເລີຍວ່າຊັ້ນ. ໂອ້ ຄົນເຮັດຮົ້ວ ຄົນ ອັນນີ້ຄົນເຮັດຮົ້ວ ຮົ້ວໜ້າເພິ່ນນະ. ເຮົາຊິໄປ ເຮົາກໍຕ້ອງ ນີ້ແຫຼະ. ໂອ້ ໄຂໄດ້ຢູ່ ໂອ້ ໄດ້ຢູ່. ເຮົາຕ້ອງໄດ້ໄຂ ໄຂອອກ ແລ້ວກໍປິດໃຫ້ເພິ່ນນະ. ເປີດ ກໍຖືວ່າເສັ້ນທາງຍາມຝົນນີ້ແບບນີ້ແຫຼະທຸກຄົນ. ເນື່ອງຈາກວ່າເພິ່ນລ້ຽງງົວນະ ເພິ່ນເອົາງົວປ່ອຍຢູ່ໃນນາເພິ່ນ ເອົາງົວປ່ອຍໄວ້ເດ້ ເພິ່ນຢ້ານງົວຄວາຍເພິ່ນອອກວ່າຊັ້ນ. ນີ້ໄດ໋ທຸກຄົນເອີຍ ທາງຄືນີ້ແຫຼະ ເຂົ້າປ່ານີ້ໄດ໋. ອໍ ໂຫ ຄົນເດີນທາງຢູ່ພຸ້ນນະ ໂອ້ໂຫ ລອດໄປເລີຍ. ລອດເຂົ້າ ທາງໄປລະຫວ່າງບ້ານສູ່ບ້ານ. ປ່າຢູ່ນີ້ນະ. ຮືອນຂອງເຂົາເຈົ້າ ແຕ່ວ່າຢູ່ໃນນານະ. ລົດຊິດຳນາ. ເຂົາຊິຢູ່ຕາມຊອກຕາມດອນ ບໍ່ແມ່ນເຮືອນໃນບ້ານຈັ່ງຊີ້ນະ. ດຽວເຮົາໄປຫາໃນບ້ານ. ຫາໃນບ້ານ. ສະບາຍດີ. ເອົາ ທຸກຄົນ ກະພໍດີເຮົາກະຮອດບ້ານກະສົກເໜືອນະທຸກຄົນເອີຍ. ເຮົາກະຊິໄປຫານາຍບ້ານ ແຕ່ນາຍບ້ານໄປອອກນາ ໂທກະບໍ່ຕິດຊ້ຳທຸກຄົນເອີຍ. ເຈີເມຍເພິ່ນວ່າຊະ ເຮົາກະໄດ້ແຈ້ງເມຍ ເມຍລະວ່າເລາະໂລດວ່າຊະ. ກະເຄີຍມາຫຼາຍເທື່ອແລ້ວທຸກຄົນເອີຍ ຄົນຮູ້ຈັກກັນ. ອັນເມຍເພິ່ນນີ້ກະເປັນອັນນ່າ ເປັນແມ່ຂອງບ່າວໄຊທຸກຄົນເອີຍ. ບ່າວໄຊກໍຄືຢູທູບເບີນີ້ແຫຼະ ວ່າຊະ ແບບເຮົານີ້ນະທຸກຄົນເອີຍ. ເດ້ແມ່ຂອງລາວນະ. ແມ່ບັກໄຊແຫຼະ. ຢູ່ດີມີແຮງຢູ່ເນາະ. ຢູ່ດີມີແຮງຢູ່. ໂດຍ ໂດຍ ໂດຍ. ເພາະວ່າໄດ້ລົມກັນຢູ່ມື້ຄືນນີ້ໂລດວ່າຊະ. ເບິ່ງໝູ່ຄູ່ເບິ່ງລູກຫຼານ ລູກ ໂດຍ ໂດຍ. ເຈົ້າລົງມາພີ້ເບິ່ງດູ. ເຈົ້າຫຍັບລົງ ເວົ້າຢູ່ເທິງເຮືອນຈັກໜ້ອຍ ມັນບໍ່ເຫັນ. ອັນນັ້ນນ້ອງໄດ້ເນາະ ມາແລ້ວຜູ້ ໄດ້ພຽງອັນນ່າ. ເດ້ ອັນນີ້ແມ່ບ່າວໄຊທຸກຄົນເດີ. ໄປຫາໜໍ່ໄມ້ ມາແຕ່ ເຈົ້າດຳນາແລ້ວບໍ່? ດຳແລ້ວ. ຊິແລ້ວແລ້ວຕິ? ແລ້ວ ແລ້ວ ແລ້ວ. ຫັ້ນ ໄວອີ່ຫຼີຊັ້ນ ບ່າວໄຊເອີຍ. ແລ້ວແລ້ວເດີ ນາແມ່ເຈົ້າເດີ. ບໍ່ເປັນຫ່ວງນຳແມ່ກໍໄດ້ດອກ ແມ່ແລ້ວໝົດແລ້ວ. ຫັ້ນ ສະບາຍໄວອີ່ຫຼີ ດຳເອົາເນາະ. ດຳ. ອໍ ເກັ່ງຢູ່ທຸກຄົນ ແລ້ວແຕ່ຫົວປີອີ່ຫຼີ. ອັນນັ້ນນ້ອງລາວ ອ້າວ ຂໍອະນຸຍາດເດີ ນ້ອງລາວບໍ່ຫັ້ນ? ຫຼານ. ຫຼານ. ອັນນັ້ນກໍຢູ່ເຮືອນນຳກັນນີ້ບໍ່? ບໍ່ ຢູ່ເຮືອນຕ່າງຫາກ. ເຮືອນຕ່າງຫາກ ເຮືອນຢູ່ໃນບ້ານ. ອັນນີ້ເຂົາມາຫຍັງອັນນີ້ ມານາບໍ່? ເຂົາອັນນັ້ນມາໄປຫາໜໍ່ໄມ້ ແລ້ວເຂົາແວ່ໃສ່ພໍ່ແມ່ເຂົາຢູ່ໄຮ່ນາ. ໂອ້ ແນວນັ້ນເນາະ. ເຂົາຢູ່ຖຽງນາພຸ້ນເດ້. ເດ້ທຸກຄົນເດີ ອັນນີ້ຄືເຮືອນອັນນັ້ນພໍ່ແມ່ຂອງບ່າວໄຊທຸກຄົນເດີ. ພໍ່ລາວນີ້ເປັນນາຍບ້ານໄດ໋. ເຮົາມາແຕ່ລະເທື່ອກໍຄືມາຜ່ານເພິ່ນນີ້ແຫຼະ ວ່າຊະ. ເອົາ ຢູ່ດີມີແຮງເດີແມ່ເດີ. ຢູ່ດີມີແຮງ ເອົາ ຢູ່ດີມີແຮງ. ເອົາ ມາດຸໄດ້ເຮືອນແມ່ໄດ້. ໂອ້ ລາວຈອມມາຢູ່ ມື້ນັ້ນເມຍໂທນຳ ໄປບໍ່ບອກເມຍ. ເອົາແລ້ວ ກິນແລ້ວໄປກິນຮອດແມ່ ມັນວ່າໄປເລີຍ. ໄດ້ຄົນໄປເນາະ. ໂດຍ ໂດຍ. ໄປກ່ອນບາດນີ້. ໄປຂ້າງໜ້າໄປເດີທຸກຄົນເອີຍ. ເພາະນາລາວ ອັນນ່າ ເຮືອນລາວນີ້ຢູ່ຊົນບ້ານເດ້ ຢູ່ໃນນາ. ໂອ້ ຕົກເລີຍທຸກຄົນເດີ. ພໍດີຮອດບ້ານເພິ່ນເດີທຸກຄົນເດີ. ໃສພໍ່ຄ້າມັນໄປໃສ? ໂອ້ ເຮັດຫຍັງເອີຍ? ນອນພັກຜ່ອນ. ດຳນາແລ້ວເນາະ. ໂອ້ຍ ດຳນາກໍບໍ່ມີນ້ຳແລ້ວລູກເອີຍ. ນ້ຳສູບເອົາຈະ ນ້ຳບໍ່ຫຼາຍ ນ້ຳບໍ່ຫຼາຍເນາະ. ອັນນີ້ກໍເພິ່ນດຳໄຮ່ດຳນາແລ້ວທຸກຄົນເອີຍ. ເດ້ ອັນນີ້ເຂົາມາແຕ່ດຳນາເດ້ທຸກຄົນເອີຍ. ພີ້ ຫຼາຍຄົນນີ້ເນາະ. ບັນຊວນ ບັນຊວນ ມາແຕ່ດຳນາບໍ່? ເດ້ ດຳໄຮ່ດຳນາ ເລີກແລ້ວເນາະ ອັນນີ້ເນາະ ເລີກແລ້ວບໍ່? ຍິ້ມໆຢູ່. ອາບນ້ຳບໍ່? ໄປແລ້ວຫຼາຍທຸກຄົນເອີຍ. ໄປແລ້ວລູກສາວແມ່ເຖົ້ານີ້ ແລ້ວ. ໂອ້ ຫຼາຍຄົນດຳນາເນາະ. ແລ້ວໄວຢູ່ດອກນີ້. ຂຶ້ນກິນເຂົ້າບໍ່ບາດນີ້? ຈັກຄົນລະນີ້? ຫຼາຍຄົນນີ້ເນາະ. ມີຕຸກນ້ຳຕຸກໃນ ຄົບວ່າຊະ. ໃສລູກສາວ? ເຈົ້ານີ້ບໍ່ຜູ້ສາວ? ໂດຍ. ມີແຕ່ລູກບໍ່ມີຜົວ ມີແຕ່ຜົວນອນນຳ. ແນວນະ ເອົາແຫຼະ ເວົ້າມ່ວນນີ້ເນາະ. ຄຳມານ້ຳຕາຍ້ອຍ ມີແຕ່ລູກບໍ່ມີຜົວ. ໂດຍ. ມີຫຍັງອັນນີ້? ໂອ້ຍ ຖົງຂີ້ໝາກນີ້ແຫຼະ. ອໍ ຂ້ຽວໝາກ ເວລາເຊັງໆ ເລີຍຂ້ຽວໝາກ. ໂດຍ. ຂ້ຽວໝາກນີ້ມີແກ່ນໄມ້ນີ້ແຫຼະເນາະ. ນີ້ເປັນໂຄດເປັນໂຄດ. ນັ້ນແຫຼະ ແກ່ນໄມ້ ໃບໄມ້ແລ້ວ. ຄົບມາແລ້ວ ກິນແຕ່ໃບໄມ້. ໄດ້ໃສລູກສາວຫັ້ນ? ລູກສາວມີ. ໄດ້ຜົວມາແລ້ວ? ໂອ້ຍ ລູກສາວກໍໄປຫາເຮັດວຽກເຮັດງານຢູ່ ອັນຂ້ອຍເຈີເຈົ້າເທື່ອໜຶ່ງຢູ່ຫ້ວຍສາຫັ້ນ ລູກສາວເຈົ້າເນາະ ເຈົ້າແມ່ນບໍ່? ໂດຍ. ອໍ ບໍ່ໄປເຮັດງານຫັ້ນ ຜູ້ວ່າເອົາຜົວຢູ່ເຊໂນຫັ້ນ. ໂດຍ. ເອົາອີກແລ້ວບໍ່ບັດນີ້? ຊິເອົາໃຜບໍ່? ໃຜຊິ ຍັງບໍ່ໄດ້ເອົາ. ຄົນດຳປີໆຫັ້ນ. ຕອນນີ້ຢູ່ໃສຕອນນີ້? ກຸງເທບພຸ້ນແຫຼະ ແຮງໃກ້ກວ່າເກົ່າ. ແຕ່ກ່ອນໄປຢູ່ໃສ? ຢູ່ສະຫວັນ ຢູ່ວຽງ. ອັນນີ້ບ້ານກະສົກເໜືອທຸກຄົນ. ອັນນີ້ຜູ້ສາວໝົດ ອັນນີ້ເມຍເຂົາ. ຮະ? ສາວ. ອັນນີ້ຊື່ເມຍເຂົາ. ບໍ່ໃຊ່ ບໍ່ມີ. ຜູ້ສາວໝົດ. ສາວ. ເມື່ອຍບໍ່? ເມື່ອຍ. ເມື່ອຍ. ຊື່ແນວໃດເຈົ້າ? ສາວນວນຕາ. ສາວນວນຕາ. ເມື່ອຍເນາະ. ຢາກກິນຂະໜົມ. ລາວໃຫ້ເຈົ້າຊື້. ມາລະແມ່ນີ້. ໂອ້ຍ ເຈົ້າກໍໄດ້ ໂອ້ຍ ໄປນະ ໃຫ້ຜູ້ສາວແດ່. ໂອ້ຍ ບໍ່ໄດ້ກັນແມ່ເອີຍ. ນີ້ ນີ້ຫຼານນະ ຂ້ອຍກໍຫຼານຂ້ອຍ. ຫຼານເຈົ້າໝົດ. ບໍ່ ນີ້ຫຼານແມ່ມັນນີ້ກໍຕ້ອງເຮັດ. ອໍ ເອົາຂະໜົມ ເອົາ ກິນບໍ່ຂະໜົມ? ແມ່ໄປກຸງເທບ. ເອົາ ພໍໄດ້ອົມ. ໃສລະຜູ້ສາວຜູ້ຈະກິນຂະໜົມປັອບລະ? ໂອ້ ໄປເດີທຸກຄົນເດີ. ເດ້ ພາກັນອາບນ້ຳເດີເນາະ ບັດນີ້ເນາະ. ບັນຍາກາດທ່ຽງທຸກຄົນ. ເຈົ້ານີ້ເຈົ້າຂອງເຮືອນແມ່ນບໍ່? ເດ້ ເຈ້ນະ ບໍ່ເອີ້ນວ່າເຈ້. ຮະ? ເອົາ ບັດນີ້ລະເຮົາກໍຊິພາທຸກຄົນເລາະໄດ້ບັດນີ້ໄດ໋ ເລາະບ້ານເພິ່ນເນາະ ເລາະບ້ານເຈົ້ານີ້ເດີ. ເປັນຕາມ່ວນນີ້ດອກ ເຂົາວ່ານະ. ເປ້ ທຸກຄົນເດີ ອັນນີ້ເຮືອນຊານລ້ານແປນຂອງເພິ່ນເດີ. ນີ້ບ້ານເພິ່ນນີ້ເປັນຊົນເຜົ່າບຣູໄດ໋. ເປ້ ອັນນີ້ພາທຸກຄົນເບິ່ງເຮືອນເບິ່ງຊານວ່າຊະ. ກະມ່ວນໄປໜຶ່ງທຸກຄົນເດີ. ເພິ່ນກໍຢູ່ຕາມຕະລຸ່ມຕະລາງນີ້ລະ ຕອນທ່ຽງໄດ໋ ພັກທ່ຽງວັນໜຶ່ງ. ບ້ານໂຊນ ບ້ານໂຊນ ເຮັດຫຍັງຢູ່? ນອນພັກຜ່ອນ. ດຳນາແລ້ວລະບໍ່? ຍັງບໍ່ໄດ້ດຳນາ. ຍັງບໍ່ເຫິງປານໃດດອກເນາະ. ມາ ຂະໜົມຢາຍກັນເດີ. ເອົາ ກິນເບິ່ງ ໜຶ່ງ ສອງ ສາມ ສີ່ ເອົາຢາຍກັນຜູ້ລະກ້ອນ ຜູ້ລະໄດ ເອົາ ເອົາຈັບໝໍນີ້. ຢາຍກັນບັດນີ້ ຢາຍ ຕຽມຊິຢາຍ. ນີ້ ຢາຍແມ່ ມີແຕ່ລູກສາວ ປະດູປະລອຍຢູ່ເບິ່ງ ເປັນຕາແພງນີ້ເນາະ. ອັນນັ້ນລູກຊາຍເງາະລະບານ. ອ່ອນ ນີ້ ອໍ ຜູ້ນັ້ນເມືອລະ ຈູ້ເຈີກີ້ ເດ້ ລານ ອາລາຈາບໍ່ຂະໜົມ ນີ້ ນະຕາເວັນອ່ອນຈີອັນ ເອົາເລີຍ ອັນນັ້ນໃດ ໄປເດີ ຜູ້ເດັກໆນີ້ແຫຼະ. ຢ້ານແພດ. ໂອ້ ແນວນັ້ນເນາະ ນ້ອຍຜູ້ນີ້ຢ້ານເດ້. ເຫັນແຂກບໍ່ໄດ້. ເຫັນແຂກລະປົບໂລດ. ເຈົ້າບໍ່ເຫັນຢ້ານເນາະນາງເນາະ. ຜູ້ນັ້ນລະຢ້ານ. ລູກເຈົ້າບໍ່? ບໍ່ແມ່ນເດ້ ພຸ້ນ ອາບນ້ຳພຸ້ນ ລູກຂ້ອຍເດ້. ຫ້ອງນ້ຳພຸ້ນ ລູກເຈົ້າຢູ່ຫ້ອງນ້ຳພຸ້ນ. ເຮືອນເຈົ້າຢູ່ນີ້. ອັນນີ້ບໍ່ແມ່ນ ອັນນີ້ບໍ່ແມ່ນ. ນີ້ລູກເຮືອນຜູ້ນີ້ນີ້. ຫັ້ນເດ້ ເຮືອນຂ້ອຍ. ອັນນີ້ຫຼານເພິ່ນຜູ້ນີ້ ອັນນີ້. ອັນເດ້ ເຂົາດຳໄຮ່ດຳນາແລ້ວເນາະ. ໄປຫາໄປຊະ ຫາເລາະຫຼິ້ນ. ລູກຂ້ອຍພຸ້ນ ເອົາມາ ຈັກຄົນລູກເຈົ້າ? ຜູ້ດຽວ ຜູ້ດຽວໜຶ່ງ. ເອົາກັນຈັກປີແລ້ວໄດ້ຜູ້ດຽວນີ້? ຜົວປະແຫຼະ ຜົວປະແຫຼະ. ເປັນຜູ້ສາວຊ້ຳ. ອ້າວ ໂອ້ ຢູ່ ແມ່ນປະໄປສັງ ກິນຢາໝາປາສະຫຼາດແລ້ວຄ່ອຍປະ. ເຈົ້າບໍ່ປະ? ເອົ້າ ຂອບໃຈ. ປະຈັກປີໄດ້? ເຫິງແລ້ວ ເຫິງ 3 ປີແລ້ວ. ເອົາຜົວບ້ານໃດ? ເອົາໃນບ້ານນີ້. ອໍ ເອົາເມຍໃໝ່ອີກ. ເອົາເມຍໃໝ່ລະຜົວກະ. ເຈົ້າຍັງບໍ່ເອົາ. ຊື່ແນວໃດກໍເຈົ້າ? ກອງຕີ. ກອງຕີ ຕີກອງ ບໍ່ແມ່ນບໍ່? ກອງຕີ ສາວກອງຕີ ບ້ານກະສົກເໜືອ. ເວົ້າກັບລະກອງຕີ ຕີກອງຖືກມັນ ມັນຈຶ່ງຖືກ. ສາວກອງຕີ ລູກຂ້ອຍລັດສະມີ. ລັດສະວີ. ກອງຕີ ລັດສະວີ. ເນາະ ຜູ້ຍິງຜູ້ຊາຍ? ຜູ້ຍິງ. ຜູ້ຍິງອີກ. ປະຜົວ 2-3 ປີແລ້ວ ເຈົ້າກໍບໍ່ຄິດຢາກເອົາອີກບໍ່ຜົວນີ້? ກໍເອົາແລ້ວ ຄັນ ມີຜູ້ມັກ. ອໍ ເຈົ້າກໍຫຼິ້ນເຟສຫຼິ້ນລາຍຢູ່ບໍ່? ຫຼິ້ນຢູ່. ຊື່ເຟສເຈົ້າແນວໃດ? ກໍບໍ່ໄດ້ ບໍ່ໄດ້ຫຼິ້ນ. ເອົາແຕ່ ເອົາຜົວແຕ່ອັນນີ້ແລ້ວກໍເອົາບ້ານ ສອງແລ້ວ ອາແພນຫັ້ນເດ້ ອາແພນບໍ່ ໄປສັ່ງຊື້ຜົວຈັນຫັ້ນເດ້ ໄປສັ່ງ ບ້ານລາວ. ອໍ ແຕ່ເປັນບ້ານລາວ. ເອົາແລ້ວ ເຂົາໄປຂໍ ເອົາແລ້ວຢູ່ເຮືອນລາວຫັ້ນໂຊລາ ກໍຍັງບໍ່ໄດ້ ຍັງແມ່ນເຮືອນກໍ ໂຊ ໂຊລາ ເປັນ ເຈົ້າຫັ້ນໂຊ ເປັນບ້າ ເປັນບ້າ ໂຊລາເພິ່ນວ່າ ຜົວປະ ຜົວປະແລ້ວກໍຢູ່ ແລ້ວກໍເອົາຢູ່ໃນບ້ານນີ້. ປະຜົວບໍ່ນີ້? ນີ້ກໍປະ ອັນນີ້ອັນບໍ່ສະຫຼາດ ຜົວກິນຢາໝາ ກິນຢາອີກ. ແລ້ວກໍປະ ນີ້ອັນຜົວເລີຍເອົາບ້ານກະແຊນ. ອໍ ອາຊາ ໄປຢູ່ເຮືອນລາວ ຢູ່ເຮືອນຢູ່ບ້ານກະແຊນພຸ້ນ. ຊື່ອາໂຕ້ງຫັ້ນເດ້ ອາໂຕ້ງ. ອາໂຕ້ງ. ເຈົ້າເຮັດໄຮ່ເຮັດນາຢູ່ບໍ່? ກໍເຮັດນີ້ເດ້. ແລ້ວລະບໍ່ນີ້? ກໍຍັງ ຍັງບໍ່ໄດ້ລົງ. ກໍຍັງຊັນ. ກໍຄົນຫຼາຍກໍແປັບດຽວດອກຂ້ອຍ ສອງມື້ກໍ ອັນນີ້ ແລ້ວ ອັນນີ້ຈັກຄົນອັນນີ້? ໃຜ? ລະດັບນີ້ຫັ້ນ ຜູ້ດຽວ. ໃຜ? ຂ້ອຍນີ້? ກໍຜູ້ດຽວມາຈ້າງ ຈ້າງເອົາ. ຄັນລົງແລ້ວກໍມາເດີພີ່ນ້ອງເອີຍ. ເຂົ້າດຳເນາະ. ຄັນຢາກໄດ້ເຂົ້າ ຢາກໄດ້ກະຊັງກໍມາ. ໄດ້ເຂົ້າຈັກສອບແຕ່ລະປີນີ້? ເອົາກໍ 100 ບາງທີ. ປ້າ ຫຼາຍອີ່ຫຼີເນາະ ເຈົ້າຂາຍເຂົ້າໝົດແລ້ວເນາະ. ກໍນີ້ແຫຼະ ລົງປັ້ນກໍໄດ້ນີ້ ຂ້ອຍຫັ້ນນີ້ ເຮືອນຂ້ອຍນີ້. ຍັງບໍ່ມີແຕ່ຜົວຊື່ໆ. ຍັງຂາດຕົວດຽວນີ້. ນອນກາງຄືນນີ້ໜາວບໍ່ຮ້ອນຢູ່. ໂອ້ໂຫ ນ້າບ່າວຂ້ອຍຊື່ຍ້ອນຫັ້ນເດ້ ກໍເປັນຜູ້ບ້ານແຕ່ອັນນີ້ຫັ້ນເດ້. ຮຽນ ອັນນີ້ພໍ່ ອັນນີ້ ອັນນີ້ ເອົາຢູ່ບໍ່ກາ. ແບບນັ້ນເນາະ. ຍ້ອນຊື່ ງ່າຍ ຄັນມີຜູ້ມັກເຈົ້າກໍເອົາເນາະ. ກໍເອົາ. ບໍ່ ໂທເຈົ້າມີບໍ່? ນີ້ ນີ້ ໂທລະສັບ. ໂທລະສັບນີ້ນະ ເບິ່ງ ຂ້ອຍບໍ່ໄດ້ໃຊ້ໂທລະສັບ. ເບິ່ງ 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 ທຸກຄົນເດີ ຄັນຜູ້ໃດ ໄດ້ຜູ້ກໍມັກ ຄັນກໍເອົາແລ້ວ ເອົາໂລດວ່າຈ້າ. ກໍດີໃຈແຫຼະ ໄດ້ຜົວ. ສະຫຼາດແຫຼະ ຄັນວ່າສະຫຼາດ ຂ້ອຍກໍບໍ່ໄດ້ ບໍ່ເອົາອີກເນາະ. ຕ້ອງເອົາສະຫຼາດວ່າຈ້າ. ຄັນໄດ້ແຫຼະ ຂ້ອຍ ຄັນລົງແລ້ວກໍຄົນບໍ່ໄດ້ຫຼາຍ ເຮືອນຂ້ອຍສອງຄົນເລີຍລະ ເບິ່ງຊິເບິ່ງ ສາມລູກນີ້ກໍໄດ້ ຄັນໄປຂ້ອຍ ເຂົ້າຂ້ອຍກໍ ໂອ້ ມີສອງຊິມນີ້ເນາະນີ້. ໃນໃສລະ ກໍຊື່ໄປລົງປັ້ນນີ້ ກໍໄປປັ້ນນີ້ ໄດ້ 100 ທີ່ກໍເຂົ້າຂ້ອຍກໍ 100 ບາງທີກໍ 120 ເຮີ້ຍ ກໍສອງຄົນເລີຍລະກິນ ກໍລົງປັ້ນກໍ 100 ອີກ ຄືນ ນີ້ເດີ ກໍໄດ້ແຫຼະ ນີ້ ບາງທີກໍບໍ່ໄດ້ກໍ 02097895521 ເບີເຈົ້າເນາະນີ້ເນາະ. ນີ້ຖືວ່າໂທມາຕາມນີ້ ຕາມນີ້ທຸກຄົນເອີຍ. ໂອ້ ຂອບ ສາວກອງຕີ ສາວກອງຕີ ບ້ານກະສົກເໜືອ ກະສົກເໜືອ ນີ້ທຸກຄົນເອີຍ ເບີໂທລາວເດີ ນີ້ ເອົາ ຫຼານອາຍອນ ຫຼານອາຍອນ ສາວກອງຕີ ເອີ້ນໜຶ່ງວ່າສາວຕີກອງ ບໍ່ຖືກ ຕ້ອງເອີ້ນວ່າກອງຕີ. ອາຍຸຈັກປີລະ? ບໍ່ຈັກນະ ຍັງບໍ່ຮູ້ ບໍ່ຮູ້ຈັກ ບໍ່ຮູ້ເລີຍ ບໍ່ຈັກ ບໍ່ໄດ້ຕຽມ. ເອົາ ຄັນມີຜູ້ສົນໃຈກໍຕິດຕໍ່ມາທຸກຄົນເລີຍ. ໃຈ ໜາວ ດີໃຈເດ້ໜ້ອຍ ດີເນາະ. ຖືວ່າໜາວຢູ່ວ່າຊະ ແຕ່ກາງຄືນມາກະ ເຮືອນເພິ່ນກໍໂຮງປະໂຮງປັ່ນມີໄດ໋ນີ້ ເຮືອນບັກໃຫຍ່ທຸກຄົນເອີຍ. ໂຮງປັ່ນກໍໄດ້ນີ້ ມີລົດເທາະລົດໄຖພຸ້ນ ລົດຈັກຄົບທຸກຄົນເອີຍ. ແຕ່ຍັງຂາດແຕ່ເນື້ອຄູ່ເດ້ເຮືອນເພິ່ນທຸກຄົນເອີຍ. ເດ້ ເອົາ ມີແຕ່ນັ້ນໄປກ່ອນເດີ. ເອົາ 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 ເດ້ ທຸກຄົນເອີຍ. ອັນນີ້ລະບ້ານເຮືອນເພິ່ນນີ້ ຍັງຂາດແຕ່ເນື້ອຄູ່ ເສົາກອງຕີວ່າຊະ. ເອົາ ກໍຖືວ່າປະມານນີ້ເດີທຸກຄົນນະ ເລາະປະມານນີ້ ໃຫ້ທຸກຄົນໄດ້ເບິ່ງນະ. ໃນເຮືອນລາວນີ້ກໍມີຫ້ອງນ້ຳໄດ໋ ລາວເຮັດຄັກອີ່ຫຼີລາວ. ຍັງຂາດເຮືອນເນື້ອຄູ່ວ່າຊະ. ອັນນີ້ຄືບ້ານກະສົກເໜືອທຸກຄົນ. ບ້ານນີ້ກໍກວ້າງໄດ໋. ຊື້ນ້ຳກ່ອນທຸກຄົນເອີຍ. ມີຮ້ານຂາຍເຄື່ອງເດ້ທຸກຄົນເອີຍ. ເອົານ້ຳເຢັນໆ ເອົານ້ຳເຢັນກ່ອນ ກິນນ້ຳເຢັນໆ ມີແຮງ. ໝົດລະ ຕູ້ເຢັນຮະ ຮ້ອນກໍກິນຊະ. ຂະໜົມໄຂ່ເດ້ ມີບໍ່ຂະໜົມໄຂ່? ຂະໜົມແນວໃດມີ? ມີຂະໜົມທຳມະດາຊື່. ໃສ່ໃນໂຕເປັນນຸ້ມໆ ນ້ຳໆ ເດ້ ບໍ່ມີບໍ່? ເອົາສອງ ເອົາຈ້າ. ມີຮ້ານຂາຍເຄື່ອງທຸກຄົນເອີຍ. ເປັນເທົ່າໃດບາດນີ້? 9,000 9,000 ແມ່ນບໍ່? ໂຕໄລ່ຖືກແລ້ວບໍ່? ອັນນີ້ກ້ອນເທົ່າໃດນີ້? 2,000 ສອງ ສອງ ອັນນີ້ຫ້າ ແມ່ນເຂົ້າໂຕດີເນາະ. ໂຕກໍເຂົ້າໂຮງຮຽນເວີຍ. ຫື ແມ່ນບໍ່? ເບິ່ງດູ ຖືກບໍ່? ໂອເຄ ຖືວ່າອັນກິນເຮົາເດ້ທຸກຄົນເອີຍ ອັນກິນທ່ຽງເຮົານີ້ ສ່ຳນີ້ໂລດນະ. ໄປ ມາດູກັນ ກໍຄືເຮົາຊິຖ່າຍບ້ານກະສົກໃຫ້ທຸກຄົນເບິ່ງທຸກຄົນເອີຍ. ມັນຊິຍາວໄປແບບນີ້ເດ້ ຍາວໄປເລື້ອຍໆນະ. ສະບາຍດີ. ເຮັດຫຍັງຢູ່ນີ້? ນັ່ງກິນເຫຼົ້າ. ໃສຊິຜູ້ສາວ? ນີ້ແຫຼະນີ້. ເອົາລະ ເວົ້າໄປ ຜູ້ສາວເດ້. ຮະ? ຢາໝອກຢາໝາ. ລາວເວົ້າໄດ້ ນີ້ເດ້ນີ້. ສະບາຍດີ. ສະບາຍດີ. ສະບາຍດີຢູ່ເນາະ. ມາແຕ່ບ້ານໃດ? ນີ້ຖາມນີ້ຢູ່ໃນບ້ານນັ້ນແຫຼະ. ເຈົ້າຫັ້ນ. ອັນນີ້ບໍ່? ແມ່ນ. ຂ້ອຍພຸ້ນ ຄົນທາງແວງນາຊາຍ ບ້ານໂທຊະນູນພຸ້ນ. ອໍ ມາຫຼິ້ນ ມາສູ່ເມຍຢູ່ພີ້. ມາສູ່ເມຍ ໝົດສອງບໍ່? ອັນນີ້ຄົນດົງເຫັນ ດົງເຫັນອີກ ຄົນດົງເຫັນພຸ້ນ. ອັນນີ້ລະຜູ້ສາວ. ນີ້ລະຜູ້ສາວ. ນີ້ ອັນນັ້ນ ຂໍອະນຸຍາດ ຊື່ເຈົ້າແນວໃດກໍ? ຍິ້ມ ວ້າວ. ຕອນຊິອອກກໍຍິ້ມ. ລາວອາລົມດີເດ້ທຸກຄົນເດີ. ອັນນີ້ກໍຄືເພິ່ນມາຫຼິ້ນນຳ. ໂອ້ ປອກ ກ້າຫ່ວງເຂົາ ຄັກຢູ່ດອກວ່າຊັ້ນ. ມາເຫິງປານໃດລະ? ໂອ້ ຫຼາຍປີແລ້ວ. ມາສູ່ເມຍຢູ່ນີ້ 10 20 ປີແລ້ວ 10 ປາຍປີແລ້ວ. ເດີ ທຸກຄົນເດີ ເອົາ ລູກກໍ 10 ປາຍປີລະ. 15 16 ແລ້ວ ລູກສາວກໍ ໃຫຍ່ເປັນປາຖົປົກເດ້ເນາະ. ປົກແລ້ວ. ສາມຈອກນີ້ເມົາແລ້ວເດ້. ພໍລະ ຈອກດຽວ. ມີແລ້ວ. ເຈົ້າໄດ້ລູກຈັກຄົນກໍ? ລູກສາມ. ລູກສາມຄົນ. ໃຫຍ່ໝົດແລ້ວບໍ່? ໃຫຍ່ໝົດແລ້ວ. ຈັກປີຜູ້ທີໜຶ່ງນີ້? ຜູ້ທີໜຶ່ງ 18. ໂອ້ ເປັນສາວແລ້ວນະ. 18 ປີທຸກຄົນເລີຍ. ກໍຄືເພິ່ນມາຫຼິ້ນໄດ້ ເພິ່ນກໍໄດ້ຄອບໄດ້ຄົວແລ້ວນະ. ເພິ່ນກໍມາແຕ່ທາງອື່ນ ບ້ານດຽວກໍແມ່ນວ່າຊະ ມານັ່ງຫຼິ້ນນັ່ງຫົວເນາະ. ຄັນຊິນັ່ງຫຼິ້ນນຳເມຍເພິ່ນໄປຜິດຮີດຜິດຄອງ ອັນນີ້ກໍແນ່ຜູ້ສາວນະ ພໍໄດ້ລົມແນ່ນ ກໍເວົ້າມ່ວນກັນໄປ ກໍບໍ່ໄດ້ອັນນັ້ນດອກ ຮັກແພງກັນທຳມະດານີ້ແຫຼະທຸກຄົນເອີຍ. ມານັ່ງຫຼິ້ນສັງສັນຕາມວິຖີຊົນນະບົດເຮົາ ບັນຍາກາດມື້ນີ້ກໍດີໄດ໋ທຸກຄົນເອີຍ. ມັນກໍຢາກບົດແດ່ ແລ້ວກໍເຢັນໆ ລົມກັນເນາະ. ເພາະວ່າເລີ່ມເຂົ້າຍາມໄຮ່ຍາມນາແລ້ວເດ້ທຸກຄົນເອີຍ. ຝົນກໍຕົກເປັນຊ່ວງວ່າຊະ. ຂອງແກ້ມນີ້ມີຫຍັງບໍ່ນີ້? ບໍ່ມີ ບໍ່ມີ. ຢາ ບໍ່ມີກໍຢາ ມີແຕ່ ກິນໝາກເຍາະໝາກຍອມໄປນີ້ລະ ຕາມວິຖີບ້ານເຮົາວ່າຊະ. ດຳນານະບໍ່? ຍັງ. ນາບໍ່ມີນານີ້. ອໍ ນ້ຳບໍ່ຢາກບໍ່ຫຼາຍເນາະ. ຍັງບໍ່ຫຼາຍ. ມັນຕົກກ່ອນຈັກບາດໜຶ່ງກໍຊິພໍດີດອກບັດນີ້. ເພາະວ່າຊ່ວງນີ້ຝົນກໍຕົກ ກໍດຳໆ ແຕ່ຂ້ອຍຍັງບໍ່ທັນດຳ. ເຮືອນເຈົ້າເນາະ ອັນນີ້ເນາະ. ຫຼັງບັກໃຫຍ່ເລີຍທຸກຄົນນະ. ສອງຫຼັງພຸ້ນເດ້ທຸກຄົນເດີ. ຖືວ່າຜູ້ໃດມາເປັນເຂີຍເຮືອນນີ້ແລ້ວກໍສະບາຍແລ້ວວ່າຊະ. ຜົວເພິ່ນ ບຸນວາສະໜາ ເພິ່ນກໍມາແຕ່ດົງເຫັນ. ຂ້ອຍກໍລູກຫຼານແຕ່ດົງເຫັນ. ໄກເນາະ. ສູ່ເມຍຢູ່ພີ້. ສ່ວນຫຼາຍກໍໃຜກໍມີແຕ່ມາບ້ານຄຳມ່ວນ ຄຳເກີດສ່ວນຫຼາຍບໍ່ໄດ້ຢູ່ດອກວ່າຊະ. ມາຢູ່ບ້ານຄຳມ່ວນລະຄັກວ່າຊະ ຢູ່ຕະຫຼອດເລີຍກໍໄດ້. ເດ້ ລູກສາວກໍມາ. ລູກສາວໃຜນະ? ສາວເພິ່ນນະ. ມານຳພໍ່ບໍ່ຫັ້ນ? ອ້າວ ແນວໃດນາງ ແມ່ໃຫ້ເມືອວ່າໄໝ? ມານຳພໍ່ທຸກຄົນເລີຍ. ຈັກບໍ່ໄດ້ປ່ຽນບໍ່ ສອງ. ເອົາ ບັດນີ້ຈະໄດ້ກັບໄດ້ບັດນີ້ໄດ້ເດີ. ລູກສາວກົກ. ລູກສາວເພິ່ນທຸກຄົນເລີຍນີ້. ຜູ້ກົກບໍ່ ຫຼືຜູ້ຫຼ້າ ຜູ້ກາງອັນນີ້? ຜູ້ກົກ ຜູ້ກົກ. ອາບນ້ຳເນາະ ເພິ່ນກໍໄດ້ມາແຕ່ດຳນາ. ເອົາ ຂອບອົກຂອບໃຈຫຼາຍເດີ ທີມງານເຮົາເດີ ເທື່ອໜ້າພົບກັນໃໝ່ວ່າຊະ. ຂອບໃຈຄືກັນ. ຕົວນີ້ນີ້ເປັນບ້ານເພິ່ນຂະຫຍາຍອອກ ທຸກຄົນນະ ເພິ່ນຂະຫຍາຍມາແຕ່ບ້ານໃຫຍ່ນີ້. ຢູ່ສອງຟາກທາງນີ້ໄດ໋ ອັນນີ້ກໍຫຼັງໜຶ່ງ ຢູ່ນີ້ກໍຫຼັງໜຶ່ງ. ເຮືອນຢູ່ນີ້ເນາະ. ໂອ້ ຢູ່ບ້ານນີ້ນະ ບ້ານກະສົກເໜືອ ທຸກຄົນເອີຍ ຂຶ້ນແຕ່ບ້ານກະສົກເໜືອໝົດນີ້ ບ້ານເພິ່ນນີ້ກໍຍາວໄປນະ. ເອົາ ທຸກຄົນ ກໍຖືວ່າຄລິບຂອງເຮົາເດີນເທົ່ານີ້ກໍຊິກັບລາພີ່ລານ້ອງນະ ຖືວ່າພົບກັນອີກຄລິບໜ້າທຸກຄົນ. ຄລິບນີ້ກໍຂໍຄຳວ່າສະບາຍດີ ບາຍບາຍ.